ສະບາຍດີນ້ອງໝົດທຸກຄົນ. ມື້ນີ້ເຮົາມາຟັງນິທານມ່ວນໆກ່ຽວກັບເດັກຍິງທີ່ໜ້າຮັກຄົນໜຶ່ງກັນເນາະ. ໃນໝູ່ບ້ານນ້ອຍໆທີ່ແສນສະຫງົບສຸກ, ມີເດັກນ້ອຍຜູ້ຍິງທີ່ໜ້າຮັກ ແລະ ດຸໝັ່ນຄົນໜຶ່ງ, ຊື່ວ່ານາງສົມສີ. ທຸກໆເຊົ້າ, ສົມສີຈະຕື່ນນອນດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສ. ແຕ່ສິ່ງທີ່ສົມສີມັກທີ່ສຸດກໍຄືການໄດ້ແຕ່ງຕົວໃນຊຸດນັກຮຽນທີ່ສະອາດ, ມັດຜົມຢ່າງເປັນລະບຽບ, ແລ້ວເດີນທາງໄປໂຮງຮຽນທີ່ລາວຮັກ. ໂຮງຮຽນຂອງສົມສີເປັນໂຮງຮຽນທີ່ສວຍງາມ, ມີເດີ່ນຫຍ້າສີຂຽວ, ມີຕົ້ນໄມ້ໃຫ້ຮົ່ມເຢັນ ແລະ ມີອາຄານຮຽນທີ່ສະອາດຕາ. ສົມສີຮັກໂຮງຮຽນຂອງລາວ, ຮັກໝູ່ເພື່ອນ ແລະ ໂດຍສະເພາະແມ່ນຮັກນາຍຄູຜູ້ທີ່ໃຈດີຂອງລາວ. ມື້ໜຶ່ງ, ຫຼັງຈາກທີ່ນັກຮຽນທຸກຄົນເຂົ້າຫ້ອງຮຽນ ແລະ ນັ່ງປະຈຳທີ່ຢ່າງເປັນລະບຽບຮຽບຮ້ອຍແລ້ວ, ນາຍຄູສົມຈັນ ຜູ້ເປັນຄູປະຈຳຫ້ອງ ກໍໄດ້ຍ່າງເຂົ້າມາດ້ວຍຮອຍຍິ້ມ. ນາຍຄູໄດ້ເວົ້າຂຶ້ນວ່າ, ສະບາຍດີຕອນເຊົ້າ, ພວກນ້ອງນັກຮຽນທີ່ໜ້າຮັກໝົດທຸກຄົນ. ມື້ນີ້ຄູຢາກຈະມາລົມນຳພວກນ້ອງໃນຫົວຂໍ້ທີ່ສຳຄັນຫຼາຍ. ຫົວຂໍ້ນັ້ນກໍຄື ສິ່ງທີ່ໜ້າພູມໃຈ. ມີໃຜໃຫ້ຄຳຕອບຄູໄດ້ແດ່ບໍ່ວ່າ ອັນໃດທີ່ເຮັດໃຫ້ພວກນ້ອງຮູ້ສຶກພູມໃຈ? ເດັກນ້ອຍໃນຫ້ອງຕ່າງກໍພາກັນຄິດ, ບາງຄົນກໍຍິ້ມ, ບາງຄົນກໍຄິດຢ່າງຕັ້ງໃຈ. ແລ້ວບໍ່ດົນກໍມີນັກຮຽນຊາຍຄົນໜຶ່ງຍົກມືຂຶ້ນ. ນາຍຄູ, ນ້ອງພູມໃຈທີ່ນ້ອງຮຽນເກັ່ງ ແລະ ສອບເສັງໄດ້ຄະແນນດີ. ດີຫຼາຍ, ນັ້ນເປັນສິ່ງທີ່ໜ້າພູມໃຈຫຼາຍ. ເອົ້າ, ແລ້ວຄົນອື່ນເດ? ນາຍຄູ, ນ້ອງພູມໃຈທີ່ໄດ້ຊ່ວຍວຽກພໍ່ແມ່ຢູ່ເຮືອນທຸກໆມື້. ເກັ່ງຫຼາຍ, ການເປັນລູກທີ່ດີກໍເປັນຄວາມພູມໃຈຢ່າງໜຶ່ງ. ຂອບໃຈຫຼາຍໆ. ນາງສົມສີນັ່ງຟັງໝູ່ຕອບຢ່າງຕັ້ງໃຈ. ໃນຫົວຂອງລາວມີຫຼາຍສິ່ງຫຼາຍຢ່າງທີ່ລາວຮູ້ສຶກພູມໃຈ. ລາວຄ່ອຍໆຍົກມືຂຶ້ນຊ້າໆ. ນາຍຄູສົມຈັນເຫັນດັ່ງນັ້ນຈຶ່ງເລົ່າວ່າ, ວ່າແນວໃດສົມສີ? ລອງຕອບໃຫ້ຄູ ແລະ ໝູ່ເພື່ອນຟັງເບິ່ງດູ. ນາຍຄູ, ສຳລັບນ້ອງ, ສິ່ງທີ່ໜ້າພູມໃຈຢ່າງທຳອິດກໍຄືໂຮງຮຽນຂອງພວກເຮົາແຫ່ງນີ້. ໂຮງຮຽນທີ່ສະອາດ, ມີນາຍຄູທີ່ໃຈດີ ຄອຍສັ່ງສອນໃຫ້ຄວາມຮູ້. ແລະ ທຸກໆເຊົ້າ, ເວລາທີ່ນ້ອງເຄົາລົບທຸງຊາດ, ເມື່ອເຫັນທຸງຊາດລາວສີຄາມແດງຂາວ ປິວສະບັດຢູ່ປາຍເສົາທຸງ, ນ້ອງຮູ້ສຶກພູມໃຈຫຼາຍທີ່ສຸດ. ນ້ອງພູມໃຈທີ່ໄດ້ເກີດເປັນຄົນລາວ, ພູມໃຈທີ່ໄດ້ເວົ້າພາສາລາວ, ໄດ້ນຸ່ງສິ້ນທີ່ສວຍງາມ ແລະ ນ້ອງກໍຍັງພູມໃຈທີ່ໄດ້ຮຽນຮູ້ປະຫວັດສາດຂອງພັນພະບຸລຸດຜູ້ກ້າຫານ ທີ່ໄດ້ປົກປັກຮັກສາແຜ່ນດິນນີ້ໄວ້ໃຫ້ພວກເຮົາ. ທັງໝົດນີ້ຄືຄວາມພູມໃຈຂອງນ້ອງ. ເມື່ອສົມສີເວົ້າຈົບ, ທັງຫ້ອງພາກັນມິດງຽບ ແລະ ຕັ້ງໃຈຟັງ. ນາຍຄູສົມຈັນຍິ້ມອອກມາດ້ວຍຄວາມຊື່ນຊົມ ແລະ ຕົບມືໃຫ້ເບົາໆ. ແລ້ວຄູກໍເວົ້າຂຶ້ນວ່າ, ດີຫຼາຍ, ດີຫຼາຍສົມສີ, ເປັນຄຳຕອບທີ່ຍອດຢ້ຽມທີ່ສຸດ. ທຸກຄຳຕອບຂອງພວກນ້ອງລ້ວນແຕ່ຖືກຕ້ອງ, ບໍ່ວ່າຈະເປັນການຮຽນເກັ່ງ ຫຼື ການຊ່ວຍເຫຼືອພໍ່ແມ່. ແຕ່ຄຳຕອບຂອງສົມສີກໍໄດ້ສະຫຼຸບສິ່ງສຳຄັນທີ່ສຸດ, ນັ້ນກໍຄືຄວາມພູມໃຈໃນຫ້ອງຮຽນ, ໃນຊຸມຊົນ ແລະ ຄວາມພູມໃຈໃນຄວາມເປັນຊາດລາວຂອງພວກເຮົາ. ຈົ່ງຈື່ໄວ້ເດີ້ພວກນ້ອງ, ເມື່ອເຮົາຮູ້ສຶກຮັກ ແລະ ພູມໃຈໃນສິ່ງທີ່ເຮົາມີ, ເຮົາກໍຈະມີກຳລັງໃຈທີ່ຈະເຮັດແຕ່ສິ່ງດີໆ ເພື່ອພັດທະນາຕົນເອງ ແລະ ປະເທດຊາດຂອງພວກເຮົາໃຫ້ກ້າວໜ້າຕໍ່ໄປ. ນັບແຕ່ນັ້ນມາ, ສົມສີ ແລະ ໝູ່ເພື່ອນກໍຍິ່ງເຂົ້າໃຈເຖິງຄວາມໝາຍຂອງຄຳວ່າຄວາມພູມໃຈຫຼາຍຂຶ້ນ. ພວກເຂົາຕັ້ງໃຈຮຽນ, ຊ່ວຍກັນຮັກສາຄວາມສະອາດຂອງໂຮງຮຽນ ແລະ ເປັນເດັກດີຂອງທຸກຄົນ. ແລ້ວພວກນ້ອງເດ? ມີສິ່ງໃດແດ່ທີ່ເຮັດໃຫ້ພວກນ້ອງຮູ້ສຶກພູມໃຈ? ລອງຄິດເບິ່ງເດີ້. ສຳລັບມື້ນີ້, ນິທານກໍຈົບລົງພຽງເທົ່ານີ້. ພົບກັນໃໝ່ໃນເລື່ອງຕໍ່ໄປນະ. ສະບາຍດີ.